ເນາະ ກະທາງສາວຫຼ້າກໍຍັງຢູ່ເຮືອນສາວໂມຄືເກົ່າ ພໍ່ແມ່ພີ່ນ້ອງເອີຍ. ແຕ່ກຳລັງຊິອອກເມືອ ພໍດີທາງອ້າຍເພິ່ນກະຊິອັນນັ້ນ ເກັບຜັກອີ່ຕູໄປໃຫ້ປູກເນາະ ເບ້ຍຜັກອີ່ຕູ ພໍ່ນ້ອງໝີ ພໍ່ແມ່ພີ່ນ້ອງເອີຍ. ວ້າ ສະບາຍດີເດ້. ໂດຍ ສະບາຍດີ. ເປັນແນວໃດ? ໂອ້ຍ ກຳລັງເອົາເບ້ຍຜັກອີ່ຕູໃຫ້ວ່າ. ໂດຍ ໂອ້ ຫຼາຍເນາະ. ຫຼາຍຢູ່ສາວຫຼ້າ. ແຖວນີ້ແຖວເຮົາບໍ່ມີເລີຍໃດ໋. ໂດຍ. ເປັນແນວໃດເຮືອນຊານ? ໂອ້ຍ ຍັງເຫິງ. ຂຶ້ນຢູ່ເລີຍເນາະ ແຕ່ວ່າ. ໂດຍ ຂຶ້ນຢູ່ແລ້ວ ແຕ່ວ່າຍັງເຫິງ. ເພາະວ່າມັນຝົນຕົກເນາະ ກໍຂຶ້ນຢູ່ເນາະ. ແມ່ນ ແຕ່ຖ້າວ່າຖ້າໄປກໍຈັກຊິຍາມໃດຊິໄດ້ເນາະ. ແມ່ນຢູ່. ນີ້ກໍເຮືອນຊານເພິ່ນ ພໍ່ແມ່ພີ່ນ້ອງເອີຍ ຜູ້ຫຼັງບັກໃຫຍ່. ຍັງເທຟອກເທພື້ນຍັງບໍ່ໄດ້ແລ້ວ. ແມ່ນບໍ່? ຍັງຫຼາຍແນວຢູ່ ຫ້ອງນ້ຳກໍຍັງບໍ່ມີ. ຍັງຫຼາຍອັນຫຼາຍແນວ ພໍ່ແມ່ພີ່ນ້ອງເອີຍ. ແມ່ນຢູ່. ກໍໄດ້ແຕ່ສ່ຳນີ້ແຫຼະ ປະມານນີ້ແຫຼະ. ກໍຍັງບໍ່ມີໃຜມາສານຕໍ່ເລີຍບໍ່? ໂດຍ ຍັງບໍ່ມີຢູ່. ຍັງບໍ່ມີງົບເຂົ້າມາເນາະ. ໂດຍ. ລາວກໍ ເນາະ ຈະມີງົບບໍ່? ດຽວເຮົາກໍ ໄດ້ມາບອກເດີ. ຄັນເຮົາມີງົບຫັ້ນນະ ມາຊ່ອຍແດ່. ຫ້ອງນ້ຳຫ້ອງໃນກໍບໍ່ມີ ລຳບາກຢູ່. ໂດຍເນາະ ກໍລາວກໍເຂົາມາເຮັດໃຫ້ເສົາເຮືອນ ຕັ້ງເສົາເຮືອນນີ້ ຍັງກໍ່ນີ້ ໄອ້ຜົວສາວຝົນເອົາມາກໍ່. ໂດຍ ຜົວສາວຝົນແຫຼະ. ກໍຄືໃຫ້ເຮົາຫຼາຍແທ້. ມາປູກໂລດ. ຂອບໃຈຫຼາຍໆ. ຍາມແລ້ງມັນຊິແຫ້ວຕາຍເດ້ ຖິ້ມລະລ້າ. ມັນຊິເບິດຝົນເລີຍເດ້ ມັນບໍ່ມີນ້ຳຫົດ. ມັນບໍ່ມີນ້ຳ ນ້ຳກໍມີແລ້ວເນາະ ນ້ຳເນາະ ເພິ່ນເຈາະເນາະ. ມັນໄກ ມັນໄກ ມັນຕາຍຖິ້ມກະເສຍດາຍເດ້ ສາວຫຼ້າ. ໂດຍ ເຮືອນລາວກໍຍັງບໍ່ທັນເທພື້ນ ຍັງບໍ່ທັນມີຫ້ອງນ້ຳເນາະ. ໂດຍ ແມ່ນແຫຼະ. ໂດຍ ນະ ໄປ ເອົາ ຂອບໃຈຫຼາຍ. ໄປ ໂດຍ ພາໄປເບິ່ງເຮືອນໄປ. ໄປ ໂອ້ຍ ອ້າວ ໂທ້ ເຄືອ ປ້າ ຂອງເຄືອພໍດີເລີຍ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ເຮືອນ ອັນນີ້ກໍຊິແມ່ນເຮືອນລາວເນາະ ຫາກະເທໄດ້ໜ້ອຍໜຶ່ງວ່າຊັ້ນຊະ. ໂດຍ ກະທີ່ວ່າເຈົ້າສານຕໍ່ນີ້ຄືເງິນເຈົ້າເອງແມ່ນບໍ່? ແມ່ນ ເງິນຢືມມາບໍ່? ຢືມເອົາ. ອໍ ກັບອັນເງິນກ່ຽວເຂົ້າກ່ຽວນ້ຳນີ້. ລາວກໍຢາກຢູ່ເນາະ ພໍ່ແມ່ພີ່ນ້ອງເອີຍ ກໍເລີຍແບບວ່າ ທ່ຽວເດ້ ທ່ຽວເລັກນ້ອຍ ໄປຢືມໄປກູ້ມາ ພໍໄດ້ຢູ່ເນາະ ພາລູກພາຫຼານຢູ່. ສະບາຍດີບັກຫຼ້າ. ສະບາຍດີ. ມາຫາກະຕື່ນນອນເດ້ເນາະ. ມາເບິ່ງເທິງ ເຮືອນຊານຍັງທາງນັ້ນບໍ່ທັນປູເນາະ ກະລາວກະເຮັດຕາມງົບລາວມີຫັ້ນແຫຼະ. ຄ່ອຍເທໄປນີ້ກະ ຄັນມີທາງຜູ້ໃຫຍ່ຜູ້ຫຍັງເຫັນໃຈກະມາຊ່ອຍກະໄດ້. ຍັງບໍ່ຫຼາຍ ນີ້ກະຍັງປະມານ 25 ສອບກະແລ້ວ. ໂດຍ ຍັງ ເທໄປ ຍັງອັນນີ້ 25 ສອບເນາະ. ໂດຍ ຫ້ອງນ້ຳກໍບໍ່ມີ. ຫ້ອງນ້ຳກໍຍັງບໍ່ທັນເຮັດ. ໂດຍ ເນາະ ໄດ້ຢາກເຂົ້າມາຊ່ອຍກະມາຊ່ອຍໄດ້ ເນາະ. ເພິ່ນກະດົນເຕີບເລີຍເນາະ ອັນເຮືອນນີ້ກະເນາະ. ໂດຍ 2 ປີແຫຼະ ພໍດີເຕັມດິນເລີຍເນາະ ແມ່ນບໍ່? ຍັງໜ້ອຍໜຶ່ງ ຍັງແຕ່ບ່ອນນັ້ນຂ້າງຫ້ອງນ້ຳ ຂ້າງຕອນກອກນ້ຳ ກອກນ້ຳເນາະນີ້.